ພີ່ນ້ອງເອີຍ ຖືວ່າຕອນນີ້ກະຊື້ແລ້ວເປັນທີ່ຮຽບຮ້ອຍ ຈ່າຍເງິນຄົນແລກແຮກໝານ ຊ່ວງເຊົ້າໆເລີຍມື້ນີ້ເນາະ. ງາມບໍ່ຍາຍວັນ? ນີ້ນະ ເອົາເບິ່ງສີຂາວນະ. ມັກສີໃດ? ແຕ່ສີຂາວ ແລ້ວກໍສີຂາວ. ເອົາສີຂາວບໍ່? ເອົາສີຂາວນັ້ນແຫຼະ. ພໍດີໃສ່ເອກະສານມາເລີຍນະ. ສອນລູກສາວເມືອເລີຍບໍ່? ບ່າວແອນກໍຊິເມືອຄືກັນພີ່ນ້ອງເອີຍ ເມືອຮອດເຮືອນເພິ່ນພຸ້ນແຫຼະ ຈັ່ງຊິໄດ້ກັບມາ. ນີ້ໄດ້ກະແຈໃຫຍ່ ໂອ້ຍ ແຮງຄັກ. ນ້ອງອຸ້ມ ຈັບປາຈີນ. ເອົາ ພີ່ນ້ອງເອີຍ ມາພ້ອມກັບຟ້າກັບຝົນອີກຄືເກົ່າເນາະ. ເຊິ່ງມື້ນີ້ເປີດພາບມາ ມື້ນີ້ບ່າວແອນກະພານ້ອງປາຈີນເພິ່ນມາຮອດຮ້ານເປັນທີ່ຮຽບຮ້ອຍແລ້ວ. ເອົາ ສະບາຍດີ. ນີ້ແຫຼະພີ່ນ້ອງເອີຍ ຄືໂສມໜ້າຜູ້ໂຊກດີ ກໍຄືນ້ອງປາຈີນເນາະ ໄດ້ຮັບລົດຈາກຜູ້ຫຼັກຜູ້ໃຫຍ່ເພິ່ນ. ເປັນຈັ່ງໃດ ເລືອກຄັນໃດໄວ້ແລ້ວບໍ່? ມັກສີໃດ? ມັກສີນີ້. ສະບາຍດີ. ຜູ້ນີ້ກະ FC ຄືຈະຈື່ເນາະພີ່ນ້ອງ ເຫັນເພິ່ນຕະຫຼອດ. ມີສອງຄົນນັ້ນແຫຼະ. ມັກສີນັ້ນບໍ່? ເອົາ ເລືອກເບິ່ງຄັກໆໄດ໋. ສີນີ້ເລີຍ. ເອົາ ສຸດແລ້ວແຕ່ຜູ້ມັກ. ຄັນນີ້ບໍ່? ເບິ່ງດູ ມື້ນີ້ເລກແລກແຮກໝານໄດ໋ນີ້. ແລກແຮກໝານເປີດມາ ຍາມເຊົ້າເນາະ. ເພາະວ່າມາເບິ່ງໃຫ້ເພິ່ນແຫຼະມື້ກ່ອນໆນະ. ຖາມລາຄົງລາຄາອີ່ຫຍັງຮຽບຮ້ອຍ. ໂອ້ ໄດ້ລົດງາມອີ່ຫຼີບາດນີ້. ຄັນເອົາຄັນນີ້ກໍໃຫ້ເພິ່ນຍູ້ໄປພຸ້ນເລີຍແຫຼະ ຄັນນີ້ເນາະ. ເອົາລົດອອກເຊັກໃຫ້ໜຶ່ງ. ໃສ່ນ້ຳມັນ. ໄປໃສຍາຍວັນ? ເຂົ້າຕະຫຼາດບໍ່? ເອົາ ເອົາມາຢູ່ລະວ່າ ອ້າຍບອກນະ. ຈະກໍໄປຂຶ້ນທະບຽນ. ແມ່ເຈົ້າໄປ. ດຽວໃຫ້ເພິ່ນເຊັກຖ້າ. ນີ້ແຫຼະ ດຽວເຮົາໄປຂຽນໃບອັນນັ້ນໃຫ້ເພິ່ນ. ໄປພຸ້ນແຫຼະ. ມາກັບທາງເອື້ອຍເພິ່ນເນາະ ນີ້ເດ້. ອອກແຕ່ເຊົ້າມື້ນີ້. ລົດແລກແຮກໝານ ພີ່ນ້ອງເອີຍ. ແມ່ນ ເພິ່ນເລືອກແລ້ວ ເພິ່ນເອົາອອກໄປເຊັກໃຫ້ແລ້ວ. ຄືບັດປະຈຳໂຕ ຫຼື ສຳມະໂນ? ສຳມະໂນ. ຊື່ແນວໃດເຈົ້າ? ຮະ? ຊື່ຄືໃນອັນສຳມະໂນເດີ. ປາຈີນ. ນ້ອງປາຈີນ. ດົງໝາກຢາງ. ນະຄອນໄກສອນ. ຈັກສີຫຍັງຫັ້ນນະ? ດີໃຈບໍ່? ໄດ້ເປັນຜູ້ໂຊກດີເນາະ. ຈ່າຍເງິນບາດເງິນກີບຈ້ະ? ບາດ. ຕອນນີ້ກຳລັງຂຽນໃບຊື້ຂາຍ ແລະ ທີ່ຢູ່ຂອງນ້ອງປາຈີນເພິ່ນເນາະ ເພາະວ່າບ່າວແອນໃສ່ຊື່ເປັນຊື່ນ້ອງເພິ່ນເລີຍຫັ້ນນະ. ບ່າວແອນບໍ່ໄດ້ໃສ່ຊື່ເປັນສະພານບຸນຫັ້ນນະພີ່ນ້ອງ ມີແຕ່ວ່າໃສ່ຊື່ໃຫ້ເປັນຊື່ຂອງນ້ອງເພິ່ນເລີຍ ມອບໃຫ້ນ້ອງເພິ່ນເລີຍ. ຂໍເບີໂທໜ່ອຍ. ເບີໂທນ້ອງຈື່ບໍ່? ຈື່ບໍ່? 9447 2328. ໂອເຄເນາະ ທຳໃບຊື້ຂາຍແລ້ວກໍຕ້ອງຈ່າຍເງິນບາດນີ້. ດຽວໃຫ້ນ້ອງປາຈີນຈ່າຍເພິ່ນກ່ອນ. ໂອ້ ຍັງໃສ່ອັນນີ້ໄວ້ຢູ່ເດ້. ເອົາປາຈີນນັບໃຫ້ເພິ່ນເບິ່ງດູ. ເອົາເຈ້ຍອ້າຍຂຶ້ນມາ. ນັບເບິ່ງດູ. ບໍ່ ນ້ຳດື່ມມາໃຫ້ອ້າຍ. ຄັນແລກແຮງໝານໄດ໋ມື້ນີ້ເນາະ. ແຕ່ເຊົ້າເລີຍ ເພາະມາເບິ່ງໄວ້ແລ້ວມື້ກ່ອນ ກໍເລີຍວ່າລໍແຄ່ມື້ມາເອົາ ຄົບເນາະ 23,000 ມອບໃຫ້ທາງເອື້ອຍເພິ່ນເລີຍ. ໂອເຄ. ອັນນີ້ເປັນໃບຊື້ຂາຍທາງຮ້ານເດ້. ປຶ້ມເຫຼືອງລະປະມານ 4 ເດືອນໄດ້ ປຶ້ມເຫຼືອງ ປຶ້ມເຫຼືອງມາແລ້ວເຮົາໂທຫາເລີຍ. ປ້າຍໄດ້ຕຳຫຼັງ ປ້າຍປະມານ 7-8 ເດືອນ. ດຽວນີ້ເພິ່ນຜະລິດຊ້າ ປ້າຍນັ້ນເປັນຍັງອັນຫຼັກແປດເຈົ້າ. ເພິ່ນໃສ່ຕົວນີ້ໄປກ່ອນ ອັນນີ້ເປັນໃບຊື້ຂາຍ. ມີແຕ່ວ່າຫຼັງຈາກທີ່ທາງຮ້ານໂທຫາແລ້ວກໍມາເອົາໜັງສືຢູ່ນີ້ ແລ້ວກໍຍິງປ້າຍເນາະ. ໂດຍ ເອົາໃບບິນມາຍື່ນເອົາໜັງສື ແລ້ວກໍໄປເອົາປ້າຍ. ປະມານ 3 ເດືອນເນາະ. ຊ້າສຸດ 4 ເດືອນ ປະມານ 3 ຫາ 4 3 ຫາ 4 ເດືອນໄດ້ປ້າຍ. ລົດມີບັນຫາຫຍັງເຂົ້າມາເຊັກໄດ້. ມີແຕ່ເກັບໄວ້ເດີ ໃບຊື້ຂາຍເດີ. ຢ່າໄປໃຫ້ໜູລັກແຫ່ນກິນໄດ໋. ເອົາ ໂອເຄ ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ຖືວ່າຕອນນີ້ກະຊື້ແລ້ວເປັນທີ່ຮຽບຮ້ອຍ ຈ່າຍເງິນຄົນແລກແຮກໝານ ຊ່ວງເຊົ້າໆເລີຍມື້ນີ້ເນາະ. ງາມບໍ່ຍາຍວັນ? ງາມເນາະ. ໂອ້ ຊິສອນລູກສາວເລີຍ ເມືອເລີຍບໍ່? ເອົາ ພາຈີນເຂົ້າ ເພິ່ນຊິຖ່າຍຮູບໄດ້ມື້ນີ້. ມັກສີໃດ? ສີຂາວແລ້ວກໍສີຂາວ. ເອົາສີຂາວບໍ່? ເອົາສີຂາວນັ້ນແຫຼະ. ພໍດີໃສ່ເອກະສານມາເລີຍນະ. ສອນລູກສາວເມືອເລີຍບໍ່? ບ່າວແອນກໍຊິເມືອຄືກັນພີ່ນ້ອງເອີຍ ເມືອຮອດເຮືອນເພິ່ນພຸ້ນແຫຼະ ຈັ່ງຊິໄດ້ກັບມາ. ນີ້ໄດ້ກະແຈໃຫຍ່ ໂອ້ຍ ແຮງຄັກ. ນ້ອງອຸ້ມ ຈັບປາຈີນ. ນະ ໂອເຄ ອອກລົດບາດນີ້ ແລະໄປໃສ່ນ້ຳມັນຢູ່ພຸ້ນແຫຼະ ປ້ຳພຸ້ນແຫຼະບາດນີ້. ອັນນີ້ກໍໃສ່ເລີຍໝວກນະລູກ. ໃສ່ເລີຍ. ໃສ່ເລີຍ. ເດັກໃຫ້ເດັກເອົາໃສ່. ບໍ່ຈັກທາງ. ໄດ້ເລີຍບໍ່? ແລ້ວບໍ່ຢາກໃສ່ ແລ້ວແຕ່ໃຫ້ແມ່ຈະຖື ບໍ່ຢາກໃສ່ກໍໄດ້. ບໍ່ໃສ່ແນ່ ພາສາເວົ້າກໍໃສ່ ໃສ່ຜູ້ບ່າວ ໃສ່ຜູ້ບ່າວຢູ່ເຮັດນາ. ຍູ້ເອົາ ຍູ້ເອົາ ໄປ ໄປເມືອພຸ້ນແຫຼະ ໄປໃສ່ນ້ຳມັນຢູ່ປ້ຳແລ້ວບັດນີ້. ເອົາ ຍູ້ ເທິງບໍ່ບັດນີ້ ເທິງລົດບໍ່ບັດນີ້? ຍາຍວັນຈະຂີ່ນຳຜູ້ນັ້ນບໍ່? ຄືບໍ່ຂີ່ນຳຜູ້ນັ້ນ? ຂີ່ນຳຜູ້ນັ້ນ. ເອົາດີໆໄດ໋ ຄ່ອຍໆໄດ໋ ໂດດຕຳລົດພຸ້ນໄດ໋ ເທິງບໍ່? ເອົາລອງສະຕາດເບິ່ງດູ. ຄືຂັບອອກໄປນອກກ່ອນເດີ ເຈົ້າ ເຈົ້າ ຄ່ອຍໄດ໋ ແຮງໃນລົດໃໝ່ໄດ໋. ມັດເອົາ ເອົາ ພີ່ນ້ອງ ຖືວ່າແລ້ວລຽບຮ້ອຍ. ຜູ້ໂຊກດີ ເປັນຈັ່ງໃດ ຄັກບໍ່? ໂອເຄ ພີ່ນ້ອງເອີຍ ຕອນນີ້ກະມາຮອດບ້ານເປັນທີ່ລຽບຮ້ອຍແລ້ວ. ເປັນຈັ່ງໃດປາຈີນ ຂັບມ່ວນບໍ່? ມ່ວນຢູ່. ຈຳບໍ່ເລັ່ງມາ ຫຼືບໍ່ໄດ້ຈຳ? 60. 60 ໄວເຕີບຫັ້ນແຫຼະ 60. ກໍມີແຕ່ວ່າຫຼັງຈາກນີ້ກໍໃຫ້ຍາຍວັນເພິ່ນໄປຫານ້ຳຂີ້ໝິ່ນມາ ແລ້ວກໍມາຜູກແຂນລົດ ໃສ່ນ້ຳຫອມເດ້ ສີດລົງ ຖືວ່າງາມຫຼາຍ. ຍັງມີຂອງແຖມຫຼາຍຢ່າງຢູ່ ກັນນັອກນີ້ແຫຼະ ຕຶກມໍເຕີ. ໂອ້ ໄດ້ໄປໂຮງຮຽນສະບາຍປີນີ້ເນາະ. ຄືວ່າຕອນນີ້ກໍເປັນເວລາ 10 ໂມງ ພີ່ນ້ອງເອີຍ. ນີ້ແຫຼະ ມາຕໍ່ກັນຢູ່ເຮືອນເພິ່ນພຸ້ນເດ້ ຂອງແຖມກໍໄດ້ຫັ້ນເດ້. ມີເສື້ອກັນຝົນບໍ່ ມັນແຖມນັ້ນນະ? ບໍ່ໄດ້ ເສື້ອກັນຝົນຂ້ອຍຊື້. ລົດງາມເນາະບາດນີ້. ເຮັດນ້ຳຂີ້ໝິ່ນມາເດີ ເອົາຜ້າຜູກແຂນມາຜູກເສັ້ນໜຶ່ງ ລົດຄ້ຳລົດຄູນເດ້. ມື້ແລງນີ້ກໍໃຫ້ໂຊກແລ້ວນີ້ ຂາຍເບິ່ງດູເບາະມັນນະ ຊິໃຫ້ FC ເບິ່ງໂຊກອີກນີ້. ບິດໄປທາງຫຼັງພຸ້ນແລ້ວ ຖືກແລ້ວ ອັນເດ ໃບຊື້ຂາຍມັນເອົາມາໄວ້ໃນນີ້ກໍໄດ້ນີ້. ໂດຍ. ໄວ້ໃນນີ້ ນີ້ເດ້ນີ້ ໂຊກມື້ແລງນີ້ 00120 ນີ້ແຫຼະນີ້ ໂຊກມື້ແລງແຫຼະນີ້. ງາມ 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 ພີ່ນ້ອງເອີຍ. ໂອ້ ເບາະມັນໜັກຄັກອີ່ຫຼີ. ຈັກໝື່ນນະ? ເອົາລອງທາຍເບິ່ງ ເຈົ້າວ່າເທົ່າໃດ? ເອົາ ຮະ? ລອງທາຍເບິ່ງແຫຼະ ເຈົ້າມາແຕ່ໄປທາງອື່ນເນາະ. ແສນບາດແລ້ວນີ້. ແສນບາດ. ຂອງເຈົ້າຂອງມາແຕ່ໄປທາງອື່ນເນາະ. ກະແຈກໍເອົາໄວ້ດອກໜຶ່ງນະ ມີສອງດອກນະ. ຍັງບໍ່ໄດ້ຖອດຜ້າກັນຝົນບໍ່ ເຫັນກໍໄດ້. ຖອດໄວ້ອັນໜຶ່ງ. ເອົາໄວ້ອັນໜຶ່ງ. ເບິ່ງແມ່ເຮັດໃຫ້ເບິ່ງ. ມຶງລະຫາແນວອັນໃຫ້ມັນໃສ່ເດີ ມັນຊິໜັກເດີ. ຮະ? ບໍ່ຕ້ອງຫາຫຍັງມາໃສ່ ມັນຊິໜັກ. ໜັກແລ້ວອັນນີ້ມັນຊິລອຍນະ. ກະແຈລົດບໍ່ແອນກໍປ່ຽນ ແລ້ວກໍຍັງຊິເພອີກເລີຍໄດ໋. ຫາແນວອັນໃຫ້ມັນຈ່ອງ ມັນຊິໜັກ. ລົດສູງ. ປ່ຽນ 350,000 ມັນບໍ່ຖືກຂອງແທ້ນະ. 350,000 ຍັງບໍ່ຖືກຂອງແທ້ຢູ່. ແມ່ນ. ລົດບ່າວແອນແຮ່ງເປື້ອນເຂົາແລ້ວພຸ້ນ ຂອງແທ້ຊ້ຳອັນນີ້ ຂອງແທ້ ແທ້ເລີຍ ແທ້ແທ້ພຸ້ນ ເບາະກໍໄດ້ພຸ້ນ ແວ່ນນີ້ຍັງບໍ່ໄດ້ໃສ່ເພິ່ນວ່າ ໂອ້ ແວ່ນແຕກກໍບໍ່ໄດ້ໃສ່ແລ້ວ ມີແວ່ນດຽວໄດ້ນີ້ນະ ມັນບໍ່ພໍຈະໄດ້ໃສ່ນີ້ແຫຼະ ມີແຕ່ເບິ່ງແວ່ນ ເວລາຂ້າມທາງມີແຕ່ເບິ່ງເບື້ອງນີ້ນະ ຂອງແທ້ 9 ປີໄດ້ແລ້ວລົດຄັນນີ້ນະ ສູ້ຊົນບໍ່ປາຈີນ? ສູ້ 9 ປີແລ້ວລົດບ່າວແອນນີ້ ມັນກໍ ໂອ້ ບືນຂີ້ຕົມບໍ່ໄດ້ຢ້ານ ເກັ່ງຂະໜາດ ເອົາ ມີແຕ່ວ່າໄປເຮັດນ້ຳອົບນ້ຳຫອມມາໄປ ບາດນີ້ ແລ້ວກໍຈະໃຫ້ເບິ່ງຜູ້ຫຼັກຜູ້ໃຫຍ່ ຄົນທີ່ເພິ່ນຊື້ໃຫ້ຫັ້ນແຫຼະ ແມ່ບຸນເກີດກັບພໍ່ສົມສະໜຸກຫັ້ນ ມີແຕ່ພວກເຈົ້າໄດ້ຍິນແຕ່ຊື່ເພິ່ນ ມື້ວານນີ້ວ່າຈະໃຫ້ເບິ່ງຢູ່ ແຕ່ວ່າບໍ່ໄດ້ເອົາໂທລະສັບເຄື່ອງນັ້ນມາ ມື້ນີ້ຈະໃຫ້ເບິ່ງໜ້າເພິ່ນ ບໍ່ໄດ້ຄິດມາກ່ອນເນາະ ວ່າຈະມີຜູ້ໃຫຍ່ໃຈດີຊື້ລົດໃຫ້ ໂດຍ ລົດທັງຄັນໄດ໋ພີ່ນ້ອງເອີຍ ແລ້ວແອນລອງຂັບດູ ບໍ່ ນັ່ງເບິ່ງຊື່ໆ ໃຜຊິໄປກ້າຂັບລົດໃໝ່ເນາະ ໂອ້ ຄັກແຫຼະ ເວລາສະຕາດເພິ່ນກໍກຳນີ້ເນາະ ໂອ້ ຄັກໆໆ ແຕ່ທັນຄັກໄດ້ລົດໃໝ່ ເພາະມັນເກົ່າເດ້ ຮະ ເພາະມັນເກົ່າຫັ້ນເດ້ ເພາະມັນເກົ່າກໍຫັ້ນຄືເກົ່າ ຄັກໆໆໆ ໄອ້ບາດນີ້ ເອົາ ພີ່ນ້ອງກໍມາຢືນພີ້ ເອົາ ຖືວ່າຊື້ລົດຊື້ລາງນ້ອງປາຈີນກໍມາຮອດເຮືອນເປັນທີ່ຮຽບຮ້ອຍເນາະ ບາດນີ້ກໍມີແຕ່ວ່າໃຫ້ທາງຍາຍວັນເພິ່ນນະ ເຮັດນ້ຳອົບນ້ຳຫອມ ແລ້ວກໍມານີ້ແຫຼະ ຮັບລົດງາມ ລົດໂຊກ ລົດຄ້ຳ ລົດຄູນ ລົດຮັ່ງ ລົດມີ ລົດລ່ຳ ລົດລວຍ ຂີ່ໄປໃສກໍຕະຫຼອດປອດໄພ ບາດນີ້ມີແຕ່ໂຊກ ມີແຕ່ລາບແລ້ວບາດນີ້ ເຮືອນກໍໄດ້ເຮືອນຫຼັງໃໝ່ ລົດກໍລົດໃໝ່ ບາດນີ້ ມີແຕ່ແນວໃໝ່ ມີແຕ່ແນວໃໝ່ໆເນາະ ຖືວ່າຜູ້ຫຼັກຜູ້ໃຫຍ່ກໍສ້າງຝັນໃຫ້ທາງນ້ອງເພິ່ນກໍ ໂອ້ ເຮືອນກໍໄດ້ ລົດກໍໄດ້ ທາງບ່າວແອນກໍດີໃຈນຳນ້ອງເພິ່ນຫຼາຍໆເນາະ ເຊິ່ງວ່າຊື້ລົດ ມາຮອດເຮືອນກໍປະມານ 10 ໂມງເນາະ ຝົນຕົກ ບ່າວແອນກໍຢຽບມາເລີຍ ນ້ອງປາຈີນກໍຊ້ອນລົດເພິ່ນໄປ ແຕ່ວ່າຍາຍວັນນະນັ່ງລົດສາຍທາງໄປ ໃຜເອົາໄປສົ່ງເອົາ? ມີຄົນໃນບ້ານນີ້ແຫຼະ ມີແຕ່ວ່າຕອນນີ້ກໍຈະຕ້ອນຮັບລົດເນາະພີ່ນ້ອງ ຕ້ອນຮັບລົດ ແລ້ວກໍຈະໃຫ້ນ້ອງປາຈີນເບິ່ງຫຼັກຜູ້ໃຫຍ່ ດຽວ EP ຕໍ່ໄປພຸ້ນແຫຼະ ຈັ່ງໃຫ້ເບິ່ງ ດຽວໃຫ້ນ້ອງປາຈີນເບິ່ງກ່ອນກໍໄດ້ ຍາຍວັນຖ້າເບິ່ງຕາມຫຼັງເນາະ ມື້ວານນີ້ວ່າຈະໃຫ້ນ້ອງເພິ່ນເບິ່ງຢູ່ ແຕ່ວ່າບໍ່ໄດ້ເອົາໂທລະສັບເຄື່ອງນີ້ມາຫັ້ນນະ ໂທລະສັບກະ ນີ້ຮູບພໍ່ກັບແມ່ເພິ່ນ ຄົນທີ່ຊື້ລົດໃຫ້ເຈົ້ານັ້ນແຫຼະ ງາມໃດ໋ ຂະໜາດເພິ່ນອາຍຸແກ່ແລ້ວກໍຍັງຖືວ່າໜ້າຕາດີຫັ້ນນະ ເວົ້າງ່າຍໆກໍໄດ້. ເພິ່ນຢູ່ໃສ? ເພິ່ນຢູ່ເມກາພຸ້ນແຫຼະ ເພິ່ນເປັນຄົນລາວ ແຕ່ວ່າເພິ່ນໄປຢູ່ເມກາ. ນີ້ແຫຼະ ເຫັນແຕ່ບ່າວແອນກັບນ້ອງປາຈີນນີ້ແຫຼະພີ່ນ້ອງເອີຍ ແຕ່ວ່າຄົນອື່ນນະບໍ່ເຫັນດອກ. ດຽວໃຫ້ຍາຍວັນເບິ່ງຈັກໜ່ອຍ. ຍັງບໍ່ໄດ້ສົ່ງໃຫ້ແມ່ເພິ່ນເບິ່ງເດ້ວ່າຊື້ລົດງາມເດ້. ເອົາມາຜູກ ເອົາມາຜູກ ຊິເບິ່ງເລກມື້ນີ້ ຍັງບໍ່ໄດ້ໃຫ້ແມ່ເພິ່ນເບິ່ງ. ດຽວຈົບຄລິບແລ້ວຊິສົ່ງຮູບໃຫ້ແມ່ເພິ່ນເບິ່ງວ່າຊື້ລົດແລ້ວຮຽບຮ້ອຍເນາະ. ເອົາ ພີ່ນ້ອງເອີຍ ກໍປະມານນີ້ແຫຼະ ສຳລັບຄລິບນີ້ກໍຖ່າຍຕໍ່ຈາກຄລິບຊື້ລົດເນາະ ເພາະວ່າຖ່າຍບໍ່ໄດ້ຈົບຄລິບຫັ້ນນະ ມີແຕ່ວ່າຄລິບຕໍ່ໄປ ກໍມີແຕ່ວ່າຈະຜູກຂໍ້ຕໍ່ແຂນລົດເນາະ ແລ້ວກໍໄປນັ່ງຖາມຄວາມຮູ້ສຶກກັນຢູ່ພຸ້ນແຫຼະ. ເອົາ ສຳລັບຄລິບນີ້ກໍຂອບບຸນຂອບຄຸນຜູ້ຫຼັກຜູ້ໃຫຍ່ເພິ່ນເດີ ແມ່ບຸນເກີດກັບພໍ່ສົມສະໜຸກນະ. ຂອບໃຈແມ່ບຸນເກີດກັບພໍ່ສົມສະໜຸກເດີ ທີ່ເຮັດໃຫ້ເຮົາມີລົດຂີ່ໄປໂຮງຮຽນ. ຂອບໃຈຫຼາຍໆເດີ. ໂດຍ ນະ ຈັ່ງໃດບ່າວແອນກໍຂໍຂອບບຸນຂອບຄຸນໄປຍັງທັງແມ່ບຸນເກີດກັບພໍ່ສົມສະໜຸກເພິ່ນຫຼາຍໆເດີ ທີ່ໃຫ້ບ່າວແອນມາເປັນສະພານບຸນໃຫ້ໃນຄັ້ງນີ້ ມີສ່ວນຮ່ວມໃນການຊື້ລົດໃຫ້ນ້ອງປາຈີນ ຫຼືວ່າສ້າງຝັນໃຫ້ນ້ອງປາຈີນມີບ້ານ ມີລົດ ຈະໄດ້ໄປຮ່ຳໄປຮຽນ ຫັ້ນແຫຼະເນາະ. ກໍຂໍອວຍພອນໃຫ້ພໍ່ກັບແມ່ເພິ່ນຈົ່ງຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາສະຈາກໂລກໄພໄຂ້ເຈັບທຸກສິ່ງທຸກຢ່າງ. ຂໍໃຫ້ຄອບຄົວຂອງພໍ່ກັບແມ່ຈົ່ງມີແຕ່ຄວາມສຸກ ຄວາມຈະເລີນຮຸ່ງເຮືອງຂຶ້ນໄປເດີ ສາທຸ. ເອົາ ຈົບຄລິບກ່ອນພີ່ນ້ອງເອີຍ ໄວ້ພໍ້ກັນຄລິບໜ້າ ຄລິບໃໝ່.